ສະບາຍດີທຸກຄົນ ສະບາຍດີ. ອັນນີ້ກໍເປັນພາບບັນຍາກາດທີ່ວ່າອ້າຍຂອງຂ້າພະເຈົ້າໄດ້ລ່ວງລັບໄປເນາະ, ເພິ່ນກໍໄດ້ຈັດພິທີ ກຳລັງຕັກບາດຈັດນ້ຳກັນ ເພື່ອຖາມຫາຜູ້ລ່ວງລັບໄປ. ໝົດຕົນໝົດໂຕໝົດສະພາບແລ້ວ ສະເພາະຂ້າພະເຈົ້າເອງ FC ທັງຫຼາຍ ເພາະວ່າຊ່ວງນີ້ກໍບໍ່ມີໃຜແລ້ວ. ນ້ອງຊາຍກໍເສຍຫວ່າງ 3-4 ປີຫຼັງ ກໍເປັນພະຍາດມະເຮັງ ແລ້ວມາຕໍ່ປີນີ້ກໍແມ່ນຜູ້ພີ່ອ້າຍນີ້ເສຍຕໍ່ ກໍຍັງເປັນໂລກມະເຮັງນີ້ອີກ. ກໍໂດຍສະເພາະແລ້ວກໍບໍ່ເປັນຫຍັງ ຍັງມີ FC ຜູ້ຮັກແພງຕິດຕາມເບິ່ງບຸນຍັງເນາະ. ກໍຂໍໂທດຂໍອະໄພນຳຫຼາຍໆ ເພາະວ່າວິດີໂອນີ້ຕັດຕໍ່ແບບບໍ່ຖືກຕ້ອງຫັ້ນນະ ຈັກສັບສູ້ສັບສົນທາງກົກທາງປາຍ ກໍອົດເບິ່ງອົດຊົມໄປນຳກັນ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ. ອັນນີ້ບັນຍາກາດທີ່ວ່າກຳລັງຕັກບາດຢູ່ທີ່ເຮືອນຜູ້ພີ່ອ້າຍເພິ່ນເອງເນາະ ຢູ່ທີ່ບ້ານຫ້ວຍດົກ ເມືອງໄຊຍະບູລີ ແຂວງໄຊຍະບູລີເດີ. ອັນນີ້ນະ ເປັນພາບບັນຍາກາດທີ່ວ່າກຳລັງຕັກບາດຢາດນ້ຳ ຖາມຫາ ຫຼັງຈາກກິນທິນກິນທານແລ້ວເນາະ ຕື່ນເຊົ້າມາກໍໄດ້ຕັກບາດ. ຖືວ່າ 4-5 ຄືນແລ້ວ ຂ້າພະເຈົ້າໄດ້ອົດຫຼັບອົດນອນຍ້ອນເນາະ ຖືວ່າ ເວລານີ້ ຕອນນີ້ນີ້ ຫຼັງຈາກຕັກບາດຢາດນ້ຳແລ້ວ ເຂົາເຈົ້າກໍມາທຳອູສູ່ຂວັນເນາະ ສູ່ຂວັນໃຫ້ຜູ້ທີ່ໄປປ່າໄປປ່າຊ້າໄປຫຍັງນຳກັນຫັ້ນນະ. ອັນນີ້ມັນເຈົ້າພາບເພິ່ນໄດ້ສູ່ຂວັນໃຫ້ທີ່ຜູ້ຄົນມາຮ່ວມງານ ແລະ ຜູ້ໃກ້ຊິດຕິດແທດຈັບບາຍຜູ້ເສຍຊີວິດນັ້ນ ຕາງໜ້າຄອບຄົວເຮົາໄດ້ທຳອູສູ່ຂວັນເພິ່ນ ກໍວ່າໄປເນາະ. ເພາະວ່າຢູ່ບ້ານຫ້ວຍດົກນີ້ກໍຍັງບໍ່ທັນມີເຕົາຫຼໍ່ ພໍ່ແມ່ພີ່ນ້ອງບ້ານເຮົາເນາະ ຍັງໄປຕັດລົວຕັດຟືນມາລຽນເອົາຢູ່ນີ້. ມັນກໍຈະມີສະຖານທີ່ ມີໂດມ ມີບ່ອນເຂົາເຈົ້າເຮັດ ແລ້ວກໍໄປຕັດໄມ້ເນາະ. ອັນນີ້ເປັນເຮືອນພ້າຂອງເພິ່ນເອງ. ເຮັດໄປເທື່ອນີ້ແຫຼະ ຕາມຮີດຄອງປະເພນີ. ອັນນີ້ເວທີສູ່ຂວັນເພິ່ນ ກໍເລີຍວ່າບໍ່ຮູ້ພາບໃດ ແຕ່ວ່າພາບໃດກໍເລີຍຕັດຕໍ່ແບບບໍ່ຖືກຕ້ອງ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ. ແນວໃດກໍອົດທົນເອົາ. ສະບາຍດີ ສະບາຍດີ.